ຍື່ອປາໄຫຼສູດເດັດ ກໍມີຫອຍເຊີຣີຕຳ ຕຳມາແລ້ວກໍໃສ່ເຂົ້າໄປ ຕາມໄປດ້ວຍໂຄງໄກ່ສັບຫຍາບໆ ແລ້ວກໍມີໄຂ່ເປັດສອງຟອງ ໃສ່ເພີ່ມຄວາມຄາວ ແລ້ວກໍກະປິ ກະປິເຮົາເນີ້ຍ ບ້ານເຮົາເນີ້ຍ ໃສ່ເຂົ້າໄປ ຄົນໆໆໆເຂົ້າໄປ. ເອົາ ໄດ້ເວລາລະ ເຮົາກໍໄປກັນເລີຍເນາະ ພໍໂຕ່ງ ພໍບັນຍາກາດ ໂອ້ ສົດໃສດີຂະໜາດເນາະ. ຈາກນັ້ນເຮົາກໍມາເຖິງໝາຍແລກຂອງເຮົາ ມັນຈະອຸກໃຫ້ໜ້ອຍເນີ ພີ່ນ້ອງ FC ດຽວຜົມຂໍພ້ຽວກ່ອນ ພ້ຽວໃຫ້ມັນເປັ່ງໃຫ້ໜ້ອຍ ມັນຈະໄດ້ເຂົ້າມາຫາກິນໄດ້ງ່າຍນະ. ພ້ຽວ ພ້ຽວເສັດລະ ເຮົາກໍມາ ພໍຕຸ້ມເຮົາ ເອົາເນາະ ເທອັນເກົ່າຂວ້າງເຫຍ ເທອັນເກົ່າໃນຕຸ້ມຫັ້ນກໍເທຂວ້າງ ເທຂວ້າງ ເຮົາກໍເອົາເຫຍື່ອຂອງເຮົາເນີ້ຍມາທາປາກຕຸ້ມຂອງເຮົານີ້ ທາ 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 ດຽວມັນໄດ້ກິ່ນນະ ຍັດເຂົ້າໄປໃຫ້ໜ້ອຍ ຍັດເຂົ້າໄປໃນຫັ້ນໃຫ້ໜ້ອຍ ໃຫ້ມັນໄດ້ກິ່ນ. ເຮົາກໍເອົາເຫຍື່ອຂອງເຮົາໃສ່ເຂົ້າໄປໃນນີ້ ໃສ່ເຂົ້າໄປ ໃສ່ເຂົ້າໄປໜັກໆ ອຸຍ ໃຫ້ມັນໜັກໆ. ອຸຍເຂົ້າໄປ ຢ່າງນັ້ນໃສ່ເຂົ້າໄປນີ້ ປະ ໃສ່ເຂົ້າໄປເລີຍ ວາງລົງໄປ ຕັ້ງດີໆ ງາມໆ. ມັດເຈືອກເຫຍ ມັດເຈືອກຕິດໄມ້ນັ້ນເຫຍ. ມັດດີໆເນີ. ຈາກນັ້ນເຮົາກໍເຊາະຫຍ້າແຫ້ງແຖວຂ້າງໆນີ້ ເຊາະຫຍ້າແຫ້ງມາ ເຊາະຫຍ້າແຫ້ງມາປົກໃຫ້ໜ້ອຍ. ໂອ້ ອັນເນາະ ປົກງາມໆ. ຈາກນັ້ນເຮົາກໍຂຶ້ນມາ ຂຶ້ນມາໄປໝາຍທີສອງເຮົາເນາະ. ເອົານີ້ ໝາຍທີສອງເຮົາກໍອຸກເໝືອນກັນເນາະ ເຮົາຕ້ອງພ້ຽວໃຫ້ໜ້ອຍ ດຽວເຮົາມາໄຈ ເຮົາຈະໄດ້ຫັນຖີ່. ພ້ຽວເສັດລະ ພ້ຽວເສັດແລ້ວກໍມາ ເອົາຕຸ້ມມາ ນັ້ນລະ ເຍາະຢ່າງເກົ່ານັ້ນເນາະ. ເອົາເທເສດອັນເກົ່າ ເສດອັນຫຍັງ ເສດຂະຫຍະ ເສດຫຍັງ ເທຂວ້າງເຫຍ. ເທຂວ້າງ ເຍາະຢ່າງເກົ່ານັ້ນເນາະ ເອົາມາທາປາກຮູໃຫ້ເຫຍ. ນັ້ນເນາະ ຍັດເຂົ້າໄປເຫຍ ຍັດເຂົ້າໄປເຫຍໜ້ອຍ ຍັດເຂົ້າໄປ. ແລ້ວກໍເອົາໄສ້ມັນມາ ໄສ້ມັນມາ ຍັດເຂົ້າໄປ. ຍັດເຂົ້າໄປ ນັ້ນແຫຼະ ຍັດເຂົ້າໄປ ພີ່ນ້ອງ FC ເນີ ຝາກກົດໄລ້ ກົດແຊ ກົດຕິດຕາມຜົມດ້ວຍເນີ. ເສັດລະ ເຮົາກໍເອົາໄປວາງຢ່າງເກົ່າ ຢ່າງອັນແລກຫັ້ນເນາະ. ວາງໄວ້ ວາງເສັດ ຢ່າງເກົ່າຢ່າງເດີມ ໄປເຊາະຫຍ້າແຫ້ງມາໂປະເຫຍ ແລ້ວກໍມາເຖິງໝາຍທີສາມ ໝາຍທີສາມຂອງເຮົາ ນີ້ ກວັກໆຫຍ້ານີ້ອອກມາເຫຍ ນັ້ນລະ ໝາຍງາມ. ອັນນີ້ເຮົາກໍເອົາທີ່ເຂົາດັກກຸ້ງນັ້ນເນາະ ເຮົາລອງເອົາມາດັກປາຢຽນພໍ ເອົາລະ ເນີ້ຍ ທາປາກຮູມັນເຫຍ ທາເສັດ ທາໃຫ້ຄົບໆຮູ ມັນຈະໄດ້ກິນ. ທາເສັດເຮົາກໍເອົາໄປມັດໄວ້ທາງໃນເນາະ. ອັນນີ້ເຮົາມັດຈອກມາລະ ໄອ້ຕົວນີ້ເຮົາມັດຜ້າ ຜ້າຂາວບາງ ເຮົາມາມັດ ເອົາມາເປັນຈອກໄວ້ ເອົາມາໃສ່ໄວ້ໃນຫັ້ນເນາະ. ນັ້ນລະ ສວຍງາມ. ໂອ້ໂຫ ງາມ. ເອົາໄມ້ຕັ້ງເຂົ້າໄປ ຫ້ອຍໄວ້ຫັ້ນນະ. ກົດໃຫ້ມັນລົງໄປລຸ່ມພຸ້ນເນີ ກົດລົງໄປລຸ່ມພຸ້ນເລີຍ. ນັ້ນແຫຼະ ໃຫ້ມັນເຖິງພື້ນນັ້ນ ແລ້ວກໍສຽບໄມ້ເຂົ້າໄວ້ ສຽບໄມ້. ນັ້ນແຫຼະ ສວຍງາມ. ມາ ຍົກມືໃຫ້ກ້ອງ ຍົກນິ້ວໃຫ້ກ້ອງໃຫ້ໜ້ອຍເນາະ ຍົກມື ຍົກນິ້ວໃຫ້ຕາກ້ອງໃຫ້ໜ້ອຍ. ຢ້ຽມ ຢ້ຽມ ຢ້ຽມ. ໝາຍທີສີ່ຂອງເຮົາ ໝາຍທີສີ່ຂອງເຮົາກໍເປັນຮ່ອງເໝືອງເນີ້ຍ ເປັນຮ່ອງເໝືອງເນາະ. ອັນນີ້ເທອັນເກົ່າຂວ້າງເຫຍເນາະ ເທຂວ້າງເຫຍ. ເກາະໄອ້ຜັກບຸ້ງນັ້ນອອກເຫຍ ເພາະວ່າທາງພື້ນນະ ມັນຈະມີຫຍັງມາຕຶດຫູຕຸ່ມເຮົາກໍ ເກາະອອກເຫຍ. ນັ້ນລະ ສວຍງາມ. ນີ້ ອັນນີ້ເຮົາກໍເອົາມາທາປາກຫູມັນຢ່າງເກົ່າຫັ້ນເນາະ. ເອົາເຫຍື່ອທີ່ເຮົາໝັກໄວ້ເນີ້ຍ ມາທາປາກຫູ ໃສ່ໄວ້ໃນຫັ້ນໜ້ອຍ. ຢ່າງໃດກໍຝາກກົດໄລ້ ກົດຕິດຕາມໃຫ້ຜົມດ້ວຍເນີ. ດຽວວັນພຸກ ຖ້າຜົມມາໃຈ ຫຼືວ່າ EP ໜ້າ ຖ້າຜົມມາໃຈ ດຽວຜົມຈະລົງແຖມຄລິບເນີ. ຝາກກົດຕິດຕາມໄວ້ ວ່າຜົມຈະໄດ້ຕົວປາໄຫຼກໍປາຢຽນກໍເນາະ ວ່າຜົມຈະໝານກໍໃສ່ເຂົ້າໄປ. ສຽບໄມ້ແລ້ວກໍເອົາມັດຕິດໄມ້ຫັ້ນໄວ້. ດຽວຖ້າເຜື່ອນ້ຳມັນມາ ຫຼືວ່າຈະໄດ້ເນີ້ຍ ມັນຈະໄດ້ບໍ່ໄຫຼໄປ ມັນຕັ້ງຢູ່ຫັ້ນເນາະ ຢ່າງເກົ່າ. ນັ້ນລະ. ໄປເຊາະຫຍ້າ ນະ ເຊາະຫຍ້າມາປົກໄວ້ໃຫ້ໜ້ອຍ. ມັນມີຫຍ້າໜ້ອຍເນາະ ຫຍ້າແຫ້ງໜ້ອຍ. ໂອ້ ຜົມມາ ຜົມບໍ່ທັນໄດ້ຕັ້ງກ້ອງ ຜົມຫັນປາມັນເຂົ້າໄປໃນໄຊຫຼວງຜົມ. ໂອ້ ປານິນ ປານິນໄຊເໝາະໆນີ້ເນາະ. ມີປານິນໂຕເນາະ ປານິນ ແລ້ວກໍປາລິມຫັ້ນເນາະ ປາລິມຢູ່ໃນຫັ້ນ. ຜົມບໍ່ໄດ້ເອົາກະຊັງມາເນາະ ຜົມຈະລ່ອຍປາກມັນ ລ່ອຍປາກມັນ ແລ້ວກໍຫ້ອຍໄວ້ ຫ້ອຍເຈືອກໄວ້ ຫ້ອຍເຈືອກມັນໄວ້ ນະ ມັດໄວ້ ແລ້ວກໍເອົາປາລິມມາ ປາລິມມາ ປາລິມກໍຢ່າງດຽວກັນນັ້ນເນາະ. ລະວັງມັນຄົບມືເນີ ຝາກກົດໄລ້ກົດຕິດຕາມດ້ວຍ. ດຽວຜົມມາໄຈຕຸ່ມຜົມນະ ດຽວຜົມຈະລົງໃຫ້ພໍຄັບ. ຂອບຄຸນຄັບ. ນີ້ ລ່ອຍມາລະ ປາລ່ອຍເສັດ ແລ້ວກໍມັດເອົາໄປໃສ່ໄວ້ຢ່າງເກົ່າເນີ ໃສ່ໄວ້ຢ່າງເກົ່າ ດຽວເຜື່ອວັນພຸກມັນຈະເຂົ້າມາແຫມ.